ນ້ອມນະມັດສະການ ແລະ ຈະເລີນພອນທຸກທ່ານທຸກອົງ. ຂ້ານ້ອຍເອງຊື່ ພະເພັນ ພັນທະວົງ ຈະມາອະທິບາຍ, ຊີ້ແຈງ ແລະ ແນະນຳກ່ຽວກັບໜ້າເພຈໃໝ່ໆທີ່ຂ້ານ້ອຍໄດ້ສ້າງຂຶ້ນເມື່ອວານນີ້. ໜ້າເພຈທີ່ມີຊື່ວ່າ ເງົາຂອງຄວາມຮູ້ສຶກ. ຫຼາຍຄົນອາດຈະຕັ້ງຄຳຖາມວ່າ ເງົາຂອງຄວາມຮູ້ສຶກແມ່ນຫຍັງ? ເປັນຫຍັງຈຶ່ງສ້າງເພຈນີ້ຂຶ້ນມາ ຫຼືວ່າສ້າງເພື່ອຈຸດປະສົງອັນໃດ? ຫຼາຍຄົນອາດຈະຕັ້ງຄຳຖາມຢູ່ໃນໃຈຈັ່ງຊີ້. ເຊິ່ງຂ້ານ້ອຍອາດຕະມາຈະອະທິບາຍດັ່ງຕໍ່ໄປນີ້. ຄຳວ່າເງົາຂອງຄວາມຮູ້ສຶກ, ເງົາ ຫຼາຍຄົນອາດຈະເຂົ້າໃຈຢູ່ແລ້ວ. ເງົາໝາຍເຖິງສິ່ງທີ່ສາມາດແນມເຫັນໄດ້ດ້ວຍຕາເປົ່າ, ພໍເລືອນລາງ, ພໍເປັນຮູບເປັນຮ່າງ, ພໍມົວໆ ແລ້ວມືດສະຫຼົວ ເໝືອນຄວັນໄຟ ຫຼື ເໝືອນເມກໝອກ, ແຕ່ເຮົາບໍ່ສາມາດທີ່ຈະຈັບບາຍໄດ້ດ້ວຍມືເປົ່າຂອງເຮົາ. ເຮົາສາມາດສຳຜັດໄດ້ດ້ວຍຄວາມຮູ້ສຶກ, ໄດ້ດ້ວຍຈິດໃຈຂອງເຮົາເທົ່ານັ້ນ. ແຕ່ເງົາໃນທີ່ນີ້ນີ້ ມີຄວາມໝາຍເວົ້າເຖິງແວ່ນແຍງ ຫຼືວ່າສິ່ງທີ່ປະຈັກຕາ, ສິ່ງທີ່ສາມາດບົ່ງສອນເປັນຄະຕິ ເຕືອນໃຈໃຫ້ເຮົາໄດ້ເຂົ້າໃຈສິ່ງເຫຼົ່ານັ້ນ. ອັນນີ້ຄືເງົາຂອງມັນໃນຄວາມໝາຍໃນທີ່ນີ້. ສ່ວນຄວາມຮູ້ສຶກ, ຄວາມຮູ້ສຶກໝາຍເຖິງອາລົມຄວາມຮູ້ສຶກຕ່າງໆທີ່ເກີດຂຶ້ນພາຍໃນຈິດໃຈຂອງເຮົາ. ເກີດຂຶ້ນຈາກສະພາບແວດລ້ອມອ້ອມຂ້າງໄຫຼເຂົ້າມາກະທົບພາຍໃນຈິດໃຈຂອງເຮົາ, ພາໃຫ້ເກີດອາລົມຕ່າງໆຂຶ້ນມາ. ເມື່ອລວມເອົາສອງຄຳນີ້ເຂົ້າກັນແລ້ວ, ເງົາຂອງຄວາມຮູ້ສຶກໝາຍເຖິງການສະແດງພຶດຕິກຳທາງພາຍໃນຈິດໃຈຂອງເຮົາອອກສູ່ພາຍນອກ, ອອກສູ່ສັງຄົມ, ອອກສູ່ສະພາບແວດລ້ອມອ້ອມຂ້າງ ຫຼື ອອກສູ່ກາຍຂອງເຮົາ. ເຊິ່ງມີທັງສິ່ງທີ່ດີ ແລະ ສິ່ງທີ່ບໍ່ດີ ຫຼືວ່າສິ່ງດ້ານບວກ ແລະ ດ້ານລົບ. ເຊັ່ນ ເຮົາຈະເຫັນຢູ່ໃນຊີວິດປະຈຳວັນໃນການດຳລົງຊີວິດນີ້ ພາຍໃນອະດີດ ຫຼືວ່າອະດີດທີ່ຜ່ານມານີ້, ບາງຄັ້ງບາງສິ່ງ ຫຼື ບາງຢ່າງເຮົາອາດຈະເຮັດຜິດພາດ, ເຮັດສິ່ງທີ່ບໍ່ດີຕໍ່ຄົນທີ່ເຮົາຮັກ, ເຮັດສິ່ງທີ່ບໍ່ດີຕໍ່ຕົນເອງ, ຕໍ່ໝູ່ເພື່ອນ, ສິ່ງຕ່າງໆເຫຼົ່ານີ້ນະ ມັນສາມາດເປັນແວ່ນແຍງ ຫຼືວ່າເປັນເງົາໃຫ້ກັບຊີວິດຂອງເຮົາໃນປັດຈຸບັນ. ເຊັ່ນ ການຕັດໄມ້ທຳລາຍປ່າ, ສິ່ງທີ່ເຮົາເຫັນຢູ່ໃນປັດຈຸບັນຄືຢູ່ປະເທດອອສເຕຣເລຍແມ່ນບໍ່? ໄຟໄໝ້ປ່າ, ໂຕນີ້ກໍເປັນເງົາຂອງເຮົາ, ໃຫ້ເຮົາໄດ້ເຂົ້າໃຈວ່າການທຳລາຍທຳມະຊາດນີ້ມັນໂຫດຮ້າຍສ່ຳໃດ. ການທຳລາຍທຳມະຊາດກໍສ່ຳກັບທຳລາຍຕົນເອງ, ເພາະວ່າເຮົາກໍເປັນທຳມະຊາດ, ຄົນເຮົາກໍຄືທຳມະຊາດ, ທຳມະຊາດກໍຄືຄົນເຮົາ, ເຮົາໄປທຳລາຍມັນກໍສ່ຳກັບມາທຳລາຍເຮົາ. ອັນນີ້ກໍຄືເງົາຢ່າງໜຶ່ງ. ສ່ວນຈຸດປະສົງໃນການສ້າງເພຈເງົາຂອງຄວາມຮູ້ສຶກນີ້ ຄືມີຈຸດປະສົງເພື່ອຢາກເຜື່ອແຜ່ຄວາມເຂົ້າໃຈ, ຢາກສື່ສານຄວາມໃນໃຈຂອງຄູບາ ຫຼືວ່າຂອງຂ້ານ້ອຍເອງ ອອກສູ່ສັງຄົມ, ອອກສູ່ສັງຄົມໂຊຊຽວ, ອອກສູ່ເຟສບຸກ, ອອກສູ່ຢູທູບ ເພື່ອຢາກໃຫ້ຜູ້ຄົນເຫຼົ່ານັ້ນໄດ້ເຂົ້າໃຈກ່ຽວກັບຊີວິດ, ເຂົ້າໃຈກ່ຽວກັບທຳມະຊາດ ແລະ ເຂົ້າໃຈກ່ຽວກັບສັງຄົມໃຫ້ດີຍິ່ງຂຶ້ນ ວ່າຊີວິດນີ້ແມ່ນຫຍັງ? ການມີຊີວິດຢູ່ເພື່ອຫຍັງ? ຢູ່ເພື່ອເຮັດອັນໃດ? ຢູ່ເພື່ອສ້າງອັນໃດ? ມີຈຸດປະສົງອັນໃດ? ຫຼືວ່າເຮົາມີຊີວິດຢູ່ລ້າໆ ກິນແລ້ວກໍນອນເທົ່ານັ້ນບໍ່? ຄູບາວ່າບໍ່ແມ່ນ. ການມີຊີວິດມັນຕ້ອງຍິ່ງໃຫຍ່ກວ່ານັ້ນ, ຕ້ອງມີຈຸດປະສົງ, ມີເປົ້າໝາຍຫຼາຍກວ່ານັ້ນ. ສະນັ້ນເຮົາຊິເກີດມາເພື່ອຫຍັງ? ກ່ອນທີ່ເຮົາຈະເກີດມາໄດ້ ມັນກະຫຍຸ້ງຍາກລຳບາກ. ພໍ່ແມ່ ແມ່ຖືພາມານເຮົາຕັ້ງ 9 ເດືອນ ແລ້ວເຮົາເກີດມາ ເຮົາຈະບໍ່ມີເປົ້າໝາຍຊີວິດ, ບໍ່ມີຫຍັງເລີຍບໍ່? ອັນນີ້ວ່າບໍ່ສົມຄວນເລີຍ. ແລະ ທຳມະຊາດ, ທຳມະຊາດຍິ່ງສຳຄັນ ເພາະວ່າທຳມະຊາດນີ້ຄືຄົນເຮົາເອງ. ຄົນເຮົາກໍຄືທຳມະຊາດ. ຖ້າເຮົາບໍ່ເຂົ້າໃຈທຳມະຊາດ ແລ້ວເຮົາຈະສາມາດຢູ່ກັບທຳມະຊາດໄດ້ແນວໃດ? ດັ່ງນັ້ນເຮົາຕ້ອງທຳຄວາມເຂົ້າໃຈກ່ຽວກັບທຳມະຊາດ, ເຂົ້າໃຈກ່ຽວກັບເງົາຂອງທຳມະຊາດ ວ່າທຳມະຊາດຢາກສັ່ງສອນໃຫ້ເຮົາເຂົ້າໃຈກ່ຽວກັບຫຍັງ, ເຂົ້າໃຈກ່ຽວກັບສິ່ງໃດໃນຕົວຂອງມັນເອງ. ສັງຄົມ, ສັງຄົມກໍເປັນບັນຫາໜຶ່ງທີ່ເຮົາຄວນເຂົ້າໃຈ ເພາະວ່າເຮົາດຳລົງຢູ່ໃນສັງຄົມ, ເຊິ່ງບໍ່ມີໃຜທີ່ຈະສາມາດດຳລົງຊີວິດຢູ່ຢ່າງໂດດດ່ຽວດຽວດາຍ ຫຼື ດຳລົງຊີວິດຢູ່ຜູ້ດຽວ. ເຮົາດຳລົງຊີວິດຄືຢູ່ຮ່ວມກັນໃນສັງຄົມ, ມີການຊ່ວຍເຫຼືອເກື້ອກູນກັນ, ມີຄວາມສາມັກຄີ. ອັນນີ້ເຮົາຕ້ອງເຂົ້າໃຈກ່ຽວກັບກົດເກນ, ກ່ຽວກັບຫຼັກເກນໂຕນີ້. ເຊິ່ງຈະເຮັດໃຫ້ຄົນເຮົາດຳລົງຊີວິດຢູ່ໃນສັງຄົມຈະດີຍິ່ງຂຶ້ນ ຖ້າວ່າເຮົາເຂົ້າໃຈກ່ຽວກັບອາລົມຕ່າງໆເຫຼົ່ານີ້. ດັ່ງນັ້ນແລ້ວ ອາດຕະມາ ຫຼືວ່າຂ້ານ້ອຍຈຶ່ງໄດ້ສ້າງເພຈນີ້ຂຶ້ນມາ ເພື່ອຢາກສື່ສານຄວາມໃນໃຈເຫຼົ່ານີ້ ສື່ສານຄວາມໃນໃຈເຫຼົ່ານີ້ອອກສູ່ສັງຄົມໂຊຊຽວ ໃຫ້ໄດ້ຮັບຮູ້ ແລະ ເຂົ້າໃຈໄປນຳກັນ. ບາງເທື່ອອາດຈະເປັນຄຳສອນເລັກໆນ້ອຍໆ ສອນຈິດສອນໃຈບາງຄົນໃຫ້ມັນດີຍິ່ງຂຶ້ນ. ເຊິ່ງຂ້ານ້ອຍຄິດວ່າມັນຄື ຢ່າງໜ້ອຍເຮົາກໍໄດ້ເຮັດສິ່ງໃດສິ່ງໜຶ່ງເພື່ອສັງຄົມ, ໄດ້ເຮັດສິ່ງໃດສິ່ງໜຶ່ງເພື່ອປະເທດຊາດ. ນີ້ຄືສິ່ງທີ່ດີທີ່ສຸດແລ້ວ, ຂ້ານ້ອຍຄິດວ່າຈັ່ງຊັ້ນ. ສຸດທ້າຍແລ້ວກໍຂໍຂອບໃຈທຸກທ່ານທຸກຄົນ. ຂໍໃຫ້ທຸກຄົນກົດໄລ ກົດແຊ ແລ້ວກໍກົດ Subscribe ເພື່ອແຜ່ຄວາມເຂົ້າໃຈຂອງຄູບາ ຫຼືວ່າຂອງຂ້ານ້ອຍນີ້ ອອກສູ່ສັງຄົມໃຫ້ຫຼາຍທີ່ສຸດ ເພື່ອຈະເຮັດໃຫ້ສັງຄົມລາວເຮົາ ຫຼືວ່າສັງຄົມອື່ນໆດີຍິ່ງຂຶ້ນ. ຂໍຂອບໃຈ.